ວິທີສະໝັກເຂົ້າໄປໃຊ້ແອັບວີເພເຕີມເງິນອອນລາຍ. ກໍເຊື່ອວ່າຫຼາຍໆຄົນທີ່ເຂົ້າໄປເບິ່ງວິດີໂອນີ້ຈະໄດ້ຮັບລິງຈາກຄົນຮູ້ຈັກເປັນທີ່ຮຽບຮ້ອຍກັນແລ້ວ. ຖ້າວ່າເພື່ອນໆທ່ານໃດທີ່ວ່າຍັງບໍ່ໄດ້ຮັບລິງໂຕນີ້ເທື່ອເນາະ, ລິງສະໝັກໂຕນີ້ເທື່ອ, ກໍສາມາດຕິດຕໍ່ຫາຂ້າພະເຈົ້າໂດຍກົງ ຫຼືຈະຕິດຕໍ່ສອບຖາມຄົນທີ່ສົ່ງວິດີໂອນີ້ໄປໃຫ້ກໍໄດ້ເຊັ່ນດຽວກັນເນາະ. ອັນນີ້ຈະເປັນໜ້າຕ່າງຂອງລິງເນາະ, ກໍຈະມີຮູບຮ່າງປະມານນີ້ ແລ້ວໃຫ້ເພື່ອນໆຄລິກເຂົ້າໄປລິງທີ່ໄດ້ຮັບເລີຍເນາະ. ມັນກໍຈະເດ້ງອອກມາອັນນີ້ໃຫ້ເຮົາເຫັນເນາະ, ໃຫ້ເຮົາເລືອກວ່າເຮົາຈະເປີດດ້ວຍບຣາວເຊີໂຕໃດ, ອິນເຕີເນັດ ຫຼືວ່າກູເກີນໂຄຣມ ແລ້ວແຕ່ລຸ້ນຂອງໂທລະສັບ. ເຮົາກໍເລືອກແອັບໃດແອັບໜຶ່ງເພື່ອການເປີດ. ເປີດປຶບ ມັນກໍຈະເດ້ງອອກມາໜ້ານີ້ ເຊິ່ງຈະເປັນໜ້າຂໍ້ມູນຜູ້ສະໝັກເນາະ. ຈາກນັ້ນເຮົາກໍເລີ່ມການສະໝັກໄດ້ເລີຍ, ປ້ອນຂໍ້ມູນຂອງເຮົາໃສ່ເລີຍ. ກໍເລີ່ມຈາກຊື່ ແລະ ນາມສະກຸນ, ເລືອກເພດ, ວັນເດືອນປີເກີດ, ເບີໂທລະສັບ, ຕາມດ້ວຍລະຫັດຜ່ານ. ຂໍ້ແນະນຳເນາະ, ຈຸດນີ້ການສ້າງລະຫັດຜ່ານ ຫຼາຍໆຄົນອາດຈະຄາຈຸດນີ້ ເພາະວ່າໃນລະບົບເຮົາ ເຮົາຈະຕ້ອງສ້າງລະຫັດຜ່ານຄື ໜຶ່ງ ເຮົາຈະຕ້ອງໃສ່ຕົວອັກສອນປະສົມປະສານກັບຕົວເລກ. ເມື່ອປະກອບຂໍ້ມູນສຳເລັດແລ້ວ ເຮົາກໍຄລິກສະໝັກໄດ້ເລີຍເນາະ. ເມື່ອສະໝັກປຶບ ມັນກໍຈະເດ້ງອອກມາໜ້ານີ້ໃຫ້ເຮົາເຫັນ ກໍຄືໜ້າກູເກີນ ເຂົາຈະຖາມວ່າເຮົາຈະບັນທຶກລະຫັດຜ່ານນີ້ບໍ່ ຫຼືວ່າເຮົາຈະບໍ່ບັນທຶກ, ອັນນີ້ກໍແລ້ວແຕ່ເນາະ. ແລ້ວມັນຈະເດ້ງອອກມາໜ້ານີ້ອີກຕື່ມອີກເທື່ອໜຶ່ງເນາະ, ຈະເປັນໜ້າສະໝັກສະມາຊິກທີ່ວ່າສຳເລັດແລ້ວ, ເຮົາກໍຄລິກຕົກລົງເນາະ. ແລ້ວລະບົບຈະສົ່ງຂໍ້ມູນການສະໝັກ ເອີ້ນວ່າຂໍ້ມູນສ່ວນໂຕຂອງເຮົາ ມາໃນໜ້າເວັບໂຕນັ້ນເລີຍນະ, ກໍຄືຂໍ້ມູນຂອງເຮົາຈະເຫັນຊື່ ແລະ ນາມສະກຸນເນາະ, ລະຫັດສະມາຊິກຂອງເຮົາ ແລະ ລະຫັດຜ່ານ. ສະນັ້ນຮອດໜ້ານີ້ເນາະ ກໍແນະນຳໃຫ້ເພື່ອນໆທຸກຄົນເນາະ ໄດ້ແຄປຈໍເອົາໄວ້ ເພາະວ່າປ້ອງກັນການລືມລະຫັດຜ່ານ. ອັນນີ້ຄືການສະໝັກສຳເລັດເນາະ. ເມື່ອສະໝັກສຳເລັດແລ້ວເນາະ ເຮົາກໍສາມາດເຂົ້າສູ່ລະບົບ. ຕ່າງແອັບກໍຈະເປັນປະມານນີ້ເນາະ. ໃນການດາວໂຫຼດກໍມີວິດີໂອທີ່ວ່າໄດ້ແນະນຳຜ່ານມາແລ້ວເນາະ. ດາວໂຫຼດໄດ້ຢູ່ກູເກີນເພລ ແອັບສະຕໍເນາະ ແລ້ວແຕ່ລຸ້ນຂອງໂທລະສັບ. ດາວໂຫຼດມາ ເຮົາກໍຄລິກເຂົ້າແອັບເລີຍເນາະ. ໜ້າຕ່າງຂອງແອັບກໍຈະເປັນປະມານນີ້ເນາະ. ກໍໃຫ້ເຮົາປ້ອນລະຫັດສະມາຊິກຂອງເຮົາໃສ່ ຕາມດ້ວຍລະຫັດຜ່ານເຂົ້າສູ່ລະບົບໄດ້ເລີຍ. ແລະ ໃນແອັບເນາະ ໜ້າຕາກໍຈະເປັນປະມານນີ້ເນາະ, ກໍຈະສາມາດເຫັນໄດ້ເລີຍວ່າໄອດີຂອງເຮົາ ແລະ ກໍເຮົາເປັນຕຳແໜ່ງຫຍັງເນາະ ຫຼືຜູ້ແນະນຳ, ລະຫັດຜູ້ແນະນຳປະມານນີ້ເນາະ, ເງິນຫ້ອງ T ພອຍ V ພອຍ C ພອຍ ແພັກເກັດ. ແຕ່ວ່າໃນຫ້ອງບໍລິການເຮົາຈະເຂົ້າໄປເບິ່ງບໍ່ໄດ້ເທື່ອ, ມັນຍັງຈະເປັນເຄື່ອງໝາຍເຕືອນເປັນສີແດງຢູ່ ເພາະວ່າເຮົາຍັງບໍ່ໄດ້ແອັກທີບເທື່ອ, ລະຫັດເຮົາຍັງບໍ່ໄດ້ຜ່ານການແອັກທີບ, ລະຫັດເຮົາຍັງບໍ່ໄດ້ປົດລັອກເທື່ອ. ສະນັ້ນ ຖ້າວ່າເຮົາຢາກໃຊ້ແອັບໂຕນີ້ໃນການທີ່ເຂົ້າໄປເຮັດທຸລະກຳການເຕີມເງິນ ຫຼືວ່າເຮັດທຸລະກິດກັບມັນເນາະ, ເຮົາຕ້ອງຕິດຕໍ່ຄົນທີ່ສົ່ງລິງໃຫ້ເຮົາ ເພື່ອໃຫ້ລາວປົດລັອກເຮົາກ່ອນ, ເຮົາຈຶ່ງສາມາດເຂົ້າໄປໃຊ້ມັນໄດ້. One, two, three, let's go!